ເອົາ ກິນເຂົ້າກ່ອນ. ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ. ກິນເຂົ້າກ່ອນ ໄປເດ້. ເອົາ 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 ແລ້ວ ກິນເຂົ້າກ່ອນ. ມາ ມາໄດ້ໃຫ້ຈ້າລົດນີ້ ແມ່ນົມນີ້ ພີ່ນ້ອງເອີຍເນາະ. ແມ່ໄປເຊຍຫຍ້າ ສວນຫັ້ນ ໝາກເຜັດ ໝາກເຂືອ. ນີ້ ແລ້ວເປັນຈັ່ງໃດໜ້າຕາ ພີ່ນ້ອງເອີຍ ນີ້ ໄປ ອ່ະ ແຍະເລີຍກ່ອນ. ຄັກປານຫຍັງ ບາງຄົນບໍ່ກ້າກິນເດ້ນີ້. ບໍ່ບຸນເຂົາຢ້ານ ມັນເປັນໜອນ ເອີຍ ມັນເປັນ ອ້າວ ພີ່ນ້ອງເນາະ ເປີດພາບມາ ມາຈອດລົດຢູ່ພີ້ເດີ ບັດນີ້ເດີ ພີ່ນ້ອງເອີຍເນາະ ຢູ່ທາງບ້ານໜອງຫົວເນາະ. ກ່ອນຊິໄປເຮືອນໄປຊານ ພີ່ນ້ອງຕ້ອງແວະມາຫານ້ອງເພິ່ນກ່ອນເນາະ. ໄດ້ຍິນຂ່າວວ່າມີຂ່າວດຸງຂ່າວດີວ່າຊັ້ນເນາະ. ສະບາຍດີເດີເນາະ ທາງສາມໜຸ່ມ ມື້ນີ້ເດີນທາງກັນສີ່ໜຸ່ມ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ແລກໆວ່າຊິເດີນທາງມື້ອື່ນເນາະ ພໍດີວ່ານ້ອງນິມວ່າເດີນມື້ນີ້ ກໍເລີຍວ່າ ເອົ້າ ບໍ່ຢູ່ແລ້ວວ່າ ໄປກ່ອນວ່າເນາະ. ພໍດີກໍມາຖືກ ບ່າວໄລກໍມາພ້ອມກັນ ໂດຍ ລົດຈອດລຽງກັນເລີຍບາດນີ້ ພີ່ນ້ອງເອີຍເນາະ. ໂດຍ ມາຮອດເຊໂປນກຶກ ໂດຍ ເປັນຈັ່ງໃດກີ້ນີ້ລົມກັບນ້ອງເພິ່ນ? ຮະ? ຮະ? ກະວ່າທາງບໍ່ຕູນເພິ່ນມາແຈ້ງຂ່າວ ໂອ້ ຄັກແລ້ວຊະເນາະ. ລອງໄປຖາມເບິ່ງດູ. ໂດຍ ຂ້ອຍເຂົ້າໄປຫານ້ອງເພິ່ນກ່ອນເດີ ໂດຍ ຊະເດີ ວ່າອັນໄລກັບບ່າວຍາວເດີ. ໂດຍ ໄປ ດີໃຈນຳນ້ອງເພິ່ນແຫຼະຊະເນາະ ມີຂ່າວດີ ພີ່ນ້ອງເອີຍເນາະ. ປາດໂທ້ ຄັກແລ້ວອັນນີ້ເນາະ. ຮັລໂຫຼ ສະບາຍດີ. ໂດຍ ສະບາຍດີ. ຍິ້ມເປີຍໆເລີຍບັດນີ້ເນາະ. ອ່ະ ຂໍອະນຸຍາດແດ່ເດີ ພີ່ນ້ອງເອີຍ. ຂຶ້ນມາບໍ່? ໂດຍ ຂຶ້ນມານີ້ແຫຼະ ມາກັບນ້ອງນິວ ບ່າວຍາວ ບ່າວໄລເພິ່ນເນາະ. ໂດຍ. ກັບເມືອບ້ານຕັ້ງແຕ່ວັນທີ 3 ຜູ້ບໍ່ໄດ້ເຂົ້າມາ. ຂ້ອຍໄດ້ຍິນວ່າເຈົ້າວ່າເອົາອັນນັ້ນມ້ຽນໃຫ້ບໍ່? ອໍ ແມງອີ່ຫຍັງ? ແມງ ແມ່ນຊິຝາກໃຫ້ທາງບ່າວຈັນ ເຂົາກໍຢ້ານໝົດ ບ່າວບຸນກໍຢ້ານ ວ່າໃຫ້ເອົາເມືອໃຫ້ບ່າວລາວ ລາວວ່າຢ້ານ ເຂົາເຈົ້າຢ້ານບົ້ງ. ແມ່ນ ວ່າຢ້ານອ້າຍບໍ່ກິນ ແຕ່ວ່າຂ້ອຍວ່າຊິໃສ່ ຂ້ອຍວ່າຂ້ອຍຊິໃສ່ຕົກນະ ໃສ່ທາງຫຼັງລົດບ່າວຈັນ ວ່າ ບໍ່ ຂ້ອຍຢ້ານ. ເຂົາເຈົ້າຢ້ານເບິດອັນນີ້ເນາະ. ທາງແມ່ນົມຜູ້ຢູ່ເທິງ ລາວບໍ່ເຫັນອ້າຍເຂົ້າມາເລີຍ ລາວໝົດ. ບໍ່ ມື້ນັ້ນນະ ອ້າຍກໍບໍ່ໄດ້ແວະເຈົ້າ ແລ້ວກໍເມືອເລີຍ ກັບບຸນສາລະວັນນະ ພີ່ນ້ອງເອີຍເນາະ. ເບິດແລ້ວບໍ່ບັດນີ້ນະ? ບໍ່ມີແລ້ວຕິ? ແມງອັນນີ້ນະ ຍັງ. ຄືຂ້ອຍເບິ່ງໃນຄລິບລຸງເຫີມຊື້ມາວ່າມັນເປັນນາງແລ້ວນັ້ນນະ ເຫັນຂອງລຸງເຫີມນະ ແຕ່ບໍ່ຮູ້ມັນຊື້ມາແຕ່ໃສນະ. ອັນຊະ ອ້າຍຊິເອົາເມືອກິນຢູ່ພຸ້ນ. ຫຶ? ດັກແດ້ ມີໃຊ່ບໍ່? ແມ່ບໍ່ມີ. ບໍ່ ຂົ້ວເລີຍກໍໄດ້ ຂົ້ວເລີຍກໍໄດ້ ແມ່ນົມ. ນະ ເນື້ອກັນຂົ້ວ. ໃຜໄປຫາມາຫະ? ດັກແດ້ແມ່. ມັນເປັນດັກແດ້ແລ້ວບໍ່ນີ້ນະ? ແມ່ນ. ແມ່ຈົກໄວ້ ເອົາໄວ້ໃນຕູ້ເຢັນ. ຕັ້ງແຕ່ຕອນນັ້ນພຸ້ນ. ໂດຍ ຊ່ວງນີ້ກໍຍາມ ໃຜເອົາເມືອ ໃຜກໍຢ້ານໝົດ ບໍ່ບຸນ ບໍ່ບຸນມັນປ້າກໍຢ້ານ. ຄົນໂຕບັກໃຫຍ່ຍັງຢ້ານບົ້ງເນາະ. ແລ້ວບ່າວຈັນກໍຢ້ານ. ກໍເລີຍບໍ່ມີໃຜກ້າຖືຊ້ຳຕິ? ແມ່ນ. ຕາຍເນາະພີ່ນ້ອງເອີຍ. ຄືໄດ້ຍິນຂ່າວວ່າ ຜູ້ໃຫຍ່ທາງບ່າວຕູນເພິ່ນອັນນັ້ນບໍ່? ໂດຍ ເພິ່ນສົມທົບມາ. ສົມທົບມາແບບຄ່າຫຍັງນີ້ນ້ອງ? ອັນເຮັດຮ້ານນີ້ແຫຼະ. ເຮັດຮ້ານ. ໂດຍ. ເທົ່າໃດຫັ້ນ? 2 ລ້ານ. 2 ລ້ານ. ໂດຍ. ແຕ່ວ່າຄ່າສ້າງນີ້ຍັງບໍ່ຮູ້ເນາະ ຍັງບໍ່ຮູ້ວ່າເພິ່ນຊິເວົ້າເທົ່າໃດພີ່ນ້ອງເອີຍເນາະ ເພາະວ່າອັນເຮົາບໍ່ໄດ້ເຮັດອັນເປັນໄມ້ພາສາລາແລ້ວເນາະ ມີແຕ່ເຮັດກໍ່ຂຶ້ນເບິດເລີຍໄດ໋ພີ່ນ້ອງເອີຍ ກໍ່ຂຶ້ນເບິດທັງ ອັນໜຶ່ງດ້ານ ສອງດ້ານ ສາມດ້ານ ສີ່ດ້ານເລີຍເນາະ. ໂດຍ. ສົມມຸດວ່າເຮັດນີ້ໃຫ້ໃຜເຮັດເນາະ? ວ່າຊິໃຫ້ນ້າບ່າວ ນ້າບ່າວເຮັດໃຫ້ເນາະ. ເສົາອັນນີ້ສິ້ນເດືອນພຸ້ນບໍ່ ຊິສັ່ງມາອີກ? ອັນທັງສອງບ່າວຕູນ ບ່າວຕູນເພິ່ນວ່າ ອັນເງິນນີ້ຊິເອົາໄວ້ເອງ ຫຼືວ່າຊິໃຫ້ອ້າຍສັ່ງມາ ເພາະວ່າຊິສັ່ງເສົາໃຫ້ນ້ອງ. ເອີ ບ່າວຕູນວ່າຊິສັ່ງເສົາໃຫ້. ແມ່ນ. ແຕ່ນ້ອງວ່າຖ້າວ່າມັນບໍ່ມີ ຢ່າມາໃກ້ເດີ ຫ້າມເດີ ມັນຊິເຈື່ອນທັບເດີ. ເລີະຍົງນະ ເລີະຍົງ ຢ່າ ມາໃກ້ ຢ່າມາໃກ້ເນາະ ເພາະວ່າອັນນີ້ມັນບໍ່ໄດ້ຄ່ອຍໄດ້ແໜ້ນເດ້ ຄະແນນແລ່ນມາຈັບມັນຍັງ ມັນລົ້ມທັບເດ້ ພີ່ນ້ອງເອີຍ. ເພາະວ່າຕູນວ່າຊິສັ່ງນີ້ມາໃຫ້ເຈົ້າບໍ? ແມ່ນ. ເພາະວ່າສັ່ງສອງຕົ້ນເນາະ. ແມ່ນ. ຖ້າວ່າມັນບໍ່ມີ ນ້ອງວ່າຊິຖ້າເງິນເດືອນນ້ອງຈັນອອກລະຊິສັ່ງເສົາ. ລາວວ່າຊິສັ່ງກະໃຫ້ລາວສັ່ງເລີຍ. ສົມມຸດວ່າ ໂອ້ ກໍໃຫ້ລາວສັ່ງໃຫ້ເລີຍແຫຼະ ໃຫ້ເອົາ ໃຫ້ເຂົາເຈົ້າມາສົ່ງໃຫ້ເນາະ. ໂດຍ. ບັດແລຄ່າຊຸງຄ່າສ້າງເຮົາກໍອັນນັ້ນ ບັດນີ້ກໍຈັ່ງວ່າກັນອີກເທື່ອໜຶ່ງເນາະ ເພາະວ່າຄ່າສ້າງນີ້ຂັ້ນຕ່ຳມີແລ້ວຫວ່າງຫົກຫ້າເຈັດ ພີ່ນ້ອງເອີຍເນາະ ຄິດວ່າ ເພາະວ່າຕ້ອງສາບຕ້ອງຫຍັງໃຫ້ມັນຮຽບຮ້ອຍຫັ້ນນະເນາະ. ເອົາ ພີ່ນ້ອງເອີຍເນາະ ເຈົ້າໄປຢ້ຽມພໍ່ເຈົ້າອີກຢູ່ບໍ່ ຫຼືວ່າບໍ່ໄດ້ໄປຢ້ຽມລາວ? ບໍ່ໄດ້ໄປ ເພາະວ່າບໍ່ມີເງິນຊິໄປຮັບ. ຢ້ຽມຕັ້ງແຕ່ຕອນນັ້ນພຸ້ນແຫຼະເນາະ. ແມ່ນ. ນ້ອງຈັນເດ້ຊະ ເພິ່ນໂທມາຢູ່ບໍ່? ໂທມາຢູ່ ຕອນນັ້ນລາວໂທ ດຽວນີ້ບໍ່ໄດ້ໂທລະ. ບໍ່ໄດ້ໂທບໍ່? ເອີ ລາວບໍ່ໄດ້ໂທຕະຫຼອດ ດົນໆເທື່ອລາວໂທ. ງານລາວຫຍຸ້ງບໍ່ ຫຼືວ່າແນວໃດ? ແມ່ນ ງານເລີກວຽກດຶກຕະຫຼອດ ບໍ່ຄ່ອຍມີເວລາ. ເງິນເດືອນລາວຂຶ້ນແລ້ວບໍ່ຊະ? ບໍ່. ຈັກລ້ານນັ້ນນີ້? 2 ລ້ານ 5 ຄືເກົ່າ. 2 ລ້ານ 5. ແມ່ນ. ກໍຍັງບໍ່ອັນນັ້ນໃຫ້ເນາະ. ລາວຢູ່ໃນຫັ້ນຈັກເດືອນແລ້ວເກາະເນາະ? ຊິຮອດວັນທີ 15 ນີ້ 2 ເດືອນ. ຊິຮອດ 2 ເດືອນແລ້ວເນາະ. ແມ່ນ. ເດືອນສົງການລາວມາບໍ່? ລາວວ່າບໍ່. ສົງການນີ້ເດືອນໜ້າໄດ໋ນີ້ເນາະ. ແມ່ນ. ປ້າ ພີ່ນ້ອງເອີຍ ແປັບດຽວຊິຮອດສົງການ ຊິຮອດຍາມນາອີກແລ້ວ. ຫົນທາງບ້ານໜອງຫົວເລີ່ມຊິເປັນ ເຂົ້າບໍ່ໄດ້ ຊິເປັນຂຸມອີກແລ້ວ ຊິເຂົ້າມາບໍ່ໄດ້ອີກແລ້ວ ພີ່ນ້ອງເອີຍເນາະ. ນີ້ຊິເປັນໜອງຊັ້ນ. ມື້ນັ້ນຝົນຕົກແຮງບໍ່ນ້ອງ? ແມ່ນ. ມື້ວານນີ້ກໍຢູ່ເມືອງສຳພັງທອງນະ ມາຫານ້ອງນ້ອຍ ປ້າ ນ້ຳເຕັມໄຮ່ເຕັມຄັນມື້ວານນີ້. ຝົນຕົກຕອນນັ້ນ ນ້ຳກໍເຕັມໃນຕະຫຼາດເຮືອນ. ເອີ ນ້ຳເຂົ້າເລີຍຕິ? ແມ່ນ. ມີພໍ່ຢູ່ຝັ່ງໄທຢູ່ ພໍ່ຢູ່ຝັ່ງໄທໂທມາປຶກສາຂ້ອຍຢູ່ວ່າ ດິນເຂົ້າເຮືອນໜອງຫົວນີ້ ເພິ່ນຊິເອົານຳເທົ່າໃດ ເພິ່ນວ່າ ເພິ່ນແຊັດມາຖາມມາຫຍັງຢູ່ຫັ້ນນະ. ບັດເຈົ້າເຮັດອັນເຮືອນ ບໍ່ແມ່ນເຮັດຮ້ານຄ້າແລ້ວ ມັນຊິເອົາເຂົ້າບໍ່ໄດ້ລາວວ່າ ເພາະວ່າເຮົາຊິອາໄສດິນໂຕນີ້ເນາະ. ໂດຍ. ສົມມຸດວ່າເຮົາປາດເຮົາຫຍັງຫັ້ນນະ ພີ່ນ້ອງເອີຍເນາະ ກໍບໍ່ຮູ້ວ່າທາງລົດເຂົາເຈົ້າຊິເອົາເທົ່າໃດ. ສົມມຸດວ່າໜອງຫົວເພິ່ນຊິປາດລົງນີ້ ຊິອັນຫຼຸດລົງນີ້ນະ ແລ້ວກໍເອົາດັນເຂົ້າໄປໃນເຮືອນລາວເລີຍຫັ້ນນະ. ບັດສົມມຸດວ່າເຈົ້າເຮັດນີ້ ຕົກລົງເຈົ້າຕັດສິນໃຈໄດ້ແລ້ວວ່າເຈົ້າຊິເຮັດຢູ່ບ່ອນນີ້ ຫຼືຢູ່ບ່ອນພຸ້ນ? ບໍ່ເຮັດບ່ອນ ຢູ່ບ່ອນນີ້ແລ້ວບໍ່ບັດນີ້? ໂດຍ. ເອີ ຕັດສິນໃຈຊິເອົາບ່ອນນີ້ເນາະ. ໂດຍ. ເອົາບ່ອນນີ້ກໍຕ້ອງ ສົມມຸດວ່າຫຼັງຄາເນາະ ສົມມຸດນ້ຳມັນລົງມາ ມັນກໍຊິຕົກໝ່ອງນີ້ ນ້ຳມັນກໍຊິເຂົ້າເຮືອນເຈົ້າຄືເກົ່າເນາະ. ມັນຕ້ອງຫາແຜນ ແລ້ວກໍເອົາອັນດິນເຂົ້າເຮືອນກ່ອນເນາະ ດິນເຂົ້າກ້ອງຕາລ່າງນີ້ໃຫ້ມັນເຕັມກ່ອນ ເຂົາວ່າ ໃຫ້ມັນພຽງຫັ້ນ ພຽງເສົາ. ສົມມຸດວ່າເຮັດລາງນ້ຳໃສ່ນີ້ກໍ ມັນກໍຊິໄດ້ຢູ່ເນາະ ຫົວເນາະ. ໂດຍ. ລາງນ້ຳໃສ່ມັນກໍຊິຕົກພຸ້ນອີກ ພີ່ນ້ອງເອີຍ. ໂອ້ ຖືວ່າເຕີບໜຶ່ງແລ້ວ ສົມມຸດວ່າເຮັດຫຍັງໝ່ອງນີ້ເນາະ. ແຕ່ມັນກໍເໝາະຢູ່ໝ່ອງນີ້ເນາະ. ໂອເຄຢູ່ ເພາະວ່າມຸມນັ້ນ ບາງຄົນເຂົາເຈົ້າກໍວ່າເຮັດໝ່ອງນີ້ເໝາະ. ມີແຕ່ປັບໂຕນີ້ກ່ອນເນາະ. ແມ່ນ. ຊິປັບຢູ່ບໍ່ ຫຼືວ່າຊິເຮັດເລີຍ? ຖ້າມີເງິນກໍຢາກປັບຢູ່ ແຕ່ວ່າຍັງບໍ່ມີເງິນ. ເຄີຍຖາມເຂົາເຈົ້າຢູ່ບໍ່? ເຂົາເຈົ້າບໍ່ໄດ້ເຂົ້າມາ. ຖາມອັນວ່າເຂົາເຈົ້າເອົານຳເທົ່າໃດອັນນີ້ນະ? ລົດບໍ່ໄດ້ເຂົ້າມາ. ລົດບໍ່ເຂົ້າມາເນາະ. ແມ່ນ. ຕອນເຈົ້າຈົກນະ ເຈົ້າເອົາລົດຫຍັງຈົກ? ລົດກະບະ. ລົດແມັກໂຄບໍ່? ແມ່ນ ລົດແມັກໂຄ. ລົດແມັກໂຄ ເພາະວ່າ ເຂົາມາເຮັດທາງ ຂູດ ແມັກໂຄຂູດອອກ ຂູດອອກເນາະ. ມັນງ່າຍຢູ່ລົດແມັກໂຄນະ ຖ້າເປັນລົດແທັກເຕີນີ້ກໍບໍ່ ດິນນີ້ມັນ ເຂົາຢາກໄດ້ແພງ ມັນແຂງເດ້ພີ່ນ້ອງ ລົດແທັກເຕີເຫັນເນາະ ເພາະວ່າ ລົດພອດນີ້ເຂົາຢາກໄດ້ແພງ. ລົດພອດເຂົາເຈົ້າເອົາແພງເດ້ນີ້. ແມ່ນ ເຮັດແບບໜ້ອຍດຽວນີ້ ຕອນນັ້ນນ້ອງໃຫ້ເພິ່ນພອດອັນໜ້ອຍດຽວ ເພິ່ນຍັງຢາກໄດ້ 500,000. ບໍ່ຮອດສ່ຳນີ້. ມີແມັກໂຄເນາະ ມັນຈົກສອງສາມບ່ວງນີ້ ມັນກໍຢາກສຸດແລ້ວນີ້ ໄປຮອດພຸ້ນເນາະ ຫົວເນາະ. ແມ່ນ. ພີ່ນ້ອງເອີຍ ນີ້ ຈົກເອົາໝ່ອງນີ້ ໃຫ້ມັນສີກວ້າງໆນີ້ນະ. ແຕ່ວ່າອັນແຄ່ລົດຈົກລາວບໍ່ຫັກກ່ອນເບິດ ລາວເຮັດນີ້. ຮະ? ແຕ່ວ່າອັນແຄ່ລົດຈົກມັນຫັກກ່ອນ. ແຄ່ລົດຈົກລາວຫັກ? ແມ່ນ ລາວຕັ້ງເອົາບ່ອນນີ້ລະແຂ້ວມັນຫັກເລີຍ. ເອີ ມັນຖືກອັນນີ້ເນາະ. ອໍ ຖ້າມັນບໍ່ຫັກນີ້ເບິດ ລາວເຮັດ. ສົງໄສມັນຖືກອັນນີ້ແຫຼະ ແຖວນີ້ແຫຼະນີ້. ນີ້ ຮາກໄມ້ນີ້ຕິ. ຮາກໄມ້ ຮາກໄມ້ມັນແຂງເດ້. ນີ້ນະ ນີ້ລາວເອົາແຂ້ວມັນດຶງໂຕນີ້ໃຫ້ມັນອອກອັນນັ້ນ ແຕ່ມັນບໍ່. ອໍ ແຂ້ວມັນຫັກກ່ອນ. ມັນເບິ່ງແໜ້ນໆໜຶ່ງ ມັນກໍ ຄະແນນວ່າລົດຈົກບໍ່ແຂງແຮງນີ້ ໂອ້ ຫັກອີ່ຫຼີແຫຼະ. ບໍ່ຊັ້ນນັ້ນເບິດ. ແຂນມັນຫັກບໍ່? ແມ່ນ. ມັນລົດເອົາອອກບໍ່ໄດ້ ແຕ່ກີ້ລາວວ່າຊິ ລາວຊິຈົກຂຶ້ນໄປຮອດພຸ້ນເນາະ. ແມ່ນ ຖ້າວ່າແຂ້ວບໍ່ຫັກ ລາວຊິເຮັດຮອດ ເຮັດໃຫ້. ຄະແນນຈ້າງລົດຟອດມາເຮັດ ເຂົາບໍ່ເອົາດອກ ປະມານ 4-5 ແສນນີ້ ຈ້າງເຂົາບໍ່ເອົາ. ລາຄາ 1,000 ບາດນີ້ ໂອ້ ເຂົາບໍ່ເອົາຈັກດີນີ້. ລ້ານປາຍພຸ້ນແຫຼະ. ບໍ່ ລ້ານ ຂັ້ນຕ່ຳນີ້ 2 ລ້ານໂລດນີ້. ແມ່ນ. ຄະແນນເຂົາເຮັດ ຂະໜາດຢູ່ພຸ້ນນັ້ນໜ້ອຍດຽວຫັ້ນ ເຂົາຍັງຢາກໄດ້. ເຂົາຊິຂູດ ເຂົາຊິຂູດ ຂູດ ຂູດ ຂູດນີ້ເນາະ. ເຂົາຍັງຢາກໄດ້ລ້ານໜຶ່ງ. ຜູ້ໃຫຍ່ທາງໃດອັນນີ້ນະ? ອັນທາງບ່າວຕູນນະ ຝັ່ງໄທຫຼືຕ່າງປະເທດ? ຕ່າງປະເທດ. ຕ່າງປະເທດບໍ່? ໂດຍ. ເອີ ດີແລ້ວ ດີແລ້ວ ພີ່ນ້ອງເອີຍເນາະ ໄດ້ເສົາມາເພີ່ມອີກແລ້ວເນາະ. ຝົນຕົກມື້ນັ້ນ ໄມ້ກະບໍ່ແມ່ນປຽກເບິດບໍ່ນີ້ຫົວ ກ້ອງຕາລ່າງນະ? ນ້ຳຖ້ວມໝົດເລີຍເນາະແມ່ເນາະ. ໃສອັນມັນເປັນດ້ວງແລ້ວບໍ່ນັ້ນນະ? ຂຶ້ນເບິ່ງກ່ອນພີ່ນ້ອງເນາະ. ໂອ້ໂຫ ມັນເປັນບົ້ງຢູ່ບໍ່ແລ້ວ ເຂົາຈັ່ງຢ້ານ. ໂອ້ ເນາະ. ບໍ່ ຕອນໃຫ້ເຂົາເອົາເມືອຫັ້ນບໍ່ໄດ້ເປັນບົ້ງ ມັນເປັນອັນນັ້ນ ມັນເປັນນາງແລ້ວ. ແມ່ນ. ລືມແລ້ວ ສາວຫຍັງເກາະເຈົ້ານະ? ໂຮມ. ສະບາຍດີເດີ. ມື້ນີ້ຄືໄດ້ມາຢູ່ເຮືອນມື້ນີ້? ມາຫຼິ້ນນຳແມ່. ເບິ່ງແດ່ພີ່ນ້ອງ ຂ້ອຍບໍ່ໄດ້ຢ້ານເດ້ຂ້ອຍ ທຳມະດາ ມັນອ່ອນໆ ເຮົາຊິຢ້ານໄປເຮັດຫຍັງເນາະ. ໃຊ້ນ້ອງຫົວ ກິນໃບມັນພີ່ນ້ອງເນາະ. ອໍ ອັນນີ້ເປັນນາງແລ້ວເນາະ ເປັນນາງແລ້ວພີ່ນ້ອງ. ນີ້ ໃຊ່ ນີ້ ໂອ້ ຫອມພີ່ນ້ອງ ໜ້າກິນຢູ່ເນາະ. ໃຜທີ່ວ່າມັກກິນ ແຕ່ໃຜບໍ່ມັກກໍວ່າບໍ່ແຊບພີ່ນ້ອງເນາະ. ອັນນັ້ນໄປຫາມາໃໝ່ໆບໍ່ນັ້ນນະ? ແມ່ນ. ຄືບໍ່ ມື້ອື່ນພຸ້ນແຫຼະມັນຊິເປັນເນາະ ຊິເປັນນາງເນາະ. ນີ້ແບບນີ້ບ່າວບຸນເຂົາບໍ່ກິນ. ແບບນີ້ເຂົາເຈົ້າບໍ່ກິນແບບນີ້ເນາະ. ແມ່ນ. ຖ້າເປັນນາງແບບສີນັ້ນນະກິນເນາະ. ແບບນີ້ເຂົາກິນ. ເອີ ສີແບບນີ້ກິນ ຂ້ອຍກິນເບິດ ຂ້ອຍບໍ່ຢ້ານຂ້ອຍນະ ໄດ້ຢູ່. ແບບນີ້ມັນແຊບເນາະ ມັນເປັນນາງມັນແຊບ. ເອົາ ເຈົ້າມັກໂຕມັນເປັນອັນບົ້ງບໍ່? ແມ່ນ ໂຕມັນເປັນບົ້ງນີ້ ມັນແຊບບໍ່? ແມ່ນ ມັນເປັນດັກແດ້ ມັນບໍ່ເປັນ ມັນບໍ່ເປັນຄືໂຕບົ້ງ ມັນບໍ່ແຊບ. ແບບວ່າມັນ ເວລາເຮົາກິນແລ້ວມັນແຂງໆບໍ່? ແມ່ນ. ເອີ ມັກບໍ່ຄືກັນເນາະ ຕ່າງກັນຢູ່ພີ່ນ້ອງເອີຍ. ແຕ່ຂ້ອຍກໍກິນໄດ້ ໂຕມັນເປັນບົ້ງ. ແຕ່ຊຸມບ່າວບຸນເຂົາບໍ່ກິນ ແບບນີ້ເຂົາຢ້ານ. ແມ່ນ ເຂົາເຫັນມັນເປັນບົ້ງເດ້. ກໍຄືຍາມນີ້ນະ ໄດ້ກິນພີ່ນ້ອງ ຫຼາຍອີ່ຫຼີເນາະ. ແມ່ນ. ເຈົ້າໄປເອົາຢູ່ບ້ານດົງນ້ອຍຄືເກົ່າບໍ່? ບໍ່ ເອົາໃນບ້ານນີ້. ອັນນີ້ຢູ່ໃນບ້ານນີ້. ແມ່ນ. ອໍ ມັນເລີ່ມມາພີ້ແຫຼະເນາະ. ບໍ່ ຊິເບິດແລ້ວ ຕັ້ງແຕ່ຕອນນັ້ນ ຕອນສະອາຍ ຕອນສະໜອງຊິຝາກໃຫ້ອ້າຍຫັ້ນ ເພາະວ່າຈັນເຂົາມາ ບ່າວບຸນເຂົາມາ ເຂົາບໍ່ເອົາເມືອໃຫ້. ຕອນນັ້ນນະມັນກິນ. ເຈົ້າເອົາຢູ່ໃສອັນຕອນນັ້ນ? ເອົາຢູ່ໃນບ້ານນີ້ນະ? ນ້ຳເຊ ແມ່ນ. ເອີ ນ້ຳເຊ. ມັນເລີ່ມຢາກເບິດແລ້ວເນາະ. ແມ່ນ ເພາະວ່າຝົນຕົກເລີຍເດ້. ມັນເລີ່ມຢາກເບິດ. ຈັກໜ້ອຍກໍແມ່ນ ຄືຊິບໍ່ລອດເປັນແມງກະເບືອດອກເຂົາວ່າເນາະ. ຄະແນນມັນລອບນີ້ມັນກໍຄືມັນແມງກະເບືອແບບເຕັມໝົດເລີຍເດ້ ພີ່ນ້ອງ ມັນກໍເປັນແມງກະເບືອ. ແມ່ນ ຢູ່ບ້ານບໍ່ຄ່ອຍມີແລ້ວ ຢູ່ບ້ານມັນເລີ່ມອຶດແລ້ວ ເພາະວ່າມັນເບິດອັນຕົ້ນຂີ້ເຫຼັກແຫຼະ ເຂົາເຈົ້າບັກຖິ້ມເບິດແຫຼະ ບໍ່ຄ່ອຍຢາກມີແລ້ວ. ພວກອັນ ບ່າວໄລ ບ່າວຍາວ ບ່າວນິວ ເຂົາກໍກິນແບບນີ້. ຈັກ ບໍ່ຮູ້ຄືກັນ ກິນຢູ່ລະຫວາ ບໍ່ວ່າຊິບໍ່ກິນ. ອັນນີ້ຄືເມນູເດັດແລ້ວເດ້ພີ່ນ້ອງເອີຍເນາະ. ໃຜທີ່ວ່າເຄີຍກິນນະ ລອງຄອມເມັນມາເບິ່ງດູເນາະ ຄອມເມັນມາບອກກັນແດ່. ແມງອັນນີ້ ນີ້ ພີ່ນ້ອງເອີຍເນາະ ນາງດ້ວງເນາະ ທີ່ວ່າມັນເປັນບົ້ງແລກໆ ພີ່ນ້ອງ ແລ້ວມັນກໍກາຍພັນເປັນດັກແດ້ເນາະ. ນີ້ ແລກໆ ມັນຊິເປັນແບບນີ້ ນີ້ເດ້ ມັນກິນໃບຂີ້ເຫຼັກ ໃບຂີ້ເຫຼັກອ່ອນ ພີ່ນ້ອງເອີຍເນາະ. ນີ້ ຖ້າຂາຍນີ້ບໍ່ຮູ້ວ່າຢູ່ຝັ່ງໄທເພິ່ນຊື້ບໍ່ ຫຼືວ່າຈັ່ງໃດ ກິໂລໜຶ່ງເທົ່າໃດເນາະ. ນີ້ ມື້ນີ້ເພິ່ນເອົາບັກຫຼາຍໆ ນີ້. ອໍ ຄືມັນຄາຍອອກແລ້ວເນາະ ນີ້ມັນກິນແລ້ວເນາະ ຄາຍອອກແລ້ວພີ່ນ້ອງເອີຍ. ມື້ອື່ນນີ້ມັນເປັນອັນນັ້ນ ມື້ອື່ນນີ້ເປັນແບບນີ້ ນີ້ ມັນຈະກາຍພັນເປັນແບບນີ້ ນີ້ພີ່ນ້ອງເອີຍ ເປັນແບບນີ້ເລີຍນີ້. ນີ້ ຖ້າໃຜບໍ່ມັກກິນແບບມັນເປັນບົ້ງນະ ກິນແບບນີ້ເອົາ ກະແຊບຄືກັນ ແບບບົ້ງນີ້ກະແຊບຄືກັນເນາະ. ໂດຍ. ແຕ່ກິ່ນມັນຢາກອອກຄິວໆ ໜ້ອຍໜຶ່ງ ເພາະວ່າມັນກິນໃບໄມ້ເດ້ພີ່ນ້ອງເອີຍ. ມັນຊິຂົມໆ. ມັນຊິອອກຂົມໆ ໃບຂີ້ເຫຼັກເນາະ. ມັນຍັງບໍ່ທັນຂີ້ເບິດເດ້. ເມືອຢູ່ບໍ່ມື້ນີ້ເຮືອນ? ເມືອ ຫາກະມາ ຫາກະມານີ້ນະ. ແມ່ນ. ອໍ ມາອັນນີ້ຊ່ອຍແມ່ນີ້ບໍ່? ໂດຍ. ອໍ ເອົາ ກາງເວັນເຈົ້າຢູ່ຢູ່ບໍ່ສາວຫົວ? ຫຶ? ກາງເວັນເຈົ້າຢູ່ຢູ່ບໍ່? ກາງເວັນ ໄປປູກມັນບໍ່? ປູກແລ້ວເບິດແລ້ວ. ເອົາໄປເຮັດຫຍັງຊະ? ມື້ເຊົ້ານີ້ໄປຂາຍໝາກສາລີ. ຂາຍໝາກສາລີ? ໂດຍ. ໝາກສາລີມາແຕ່ໃສນະ? ຊື້ເອົາໄປຂາຍຕໍ່ ມື້ວານນີ້ກໍຂາຍໝາກສາລີ. ຊື້ເອົາໄປຂາຍຕໍ່? ແມ່ນ. ຖົງເທົ່າໃດຮັບຊື້? ອັນ ຊື້ເປັນສອບ. ເອີ. ສອບໜຶ່ງ 180,000 180,000 ຈະໄປຂາຍກະ ໄປຂາຍອັນສອງໝາກ 10,000 ສອງໝາກ 10,000 ກໍໄດ້ຢູ່ລະຫວາ? ໄດ້ຢູ່. ມື້ອື່ນຕົ້ມບໍ່ ມື້ອື່ນ? ມື້ນີ້ບໍ່ໄດ້ເອົາ ມື້ອື່ນໄປເອົາລະ. ເອົາຢູ່ໃສ? ຢູ່ເຊໂປນ ມື້ຮືໄປ ຢູ່ເຊໂປນ. ແມ່ນ. ເລາະຂາຍຕາມໝູ່ບ້ານນີ້? ແມ່ນ. ນ້ອງໄປຂາຍມື້ວານນີ້ເມືອງນອງ ຢູ່ເມືອງນອງ. ໄປຂາຍຢູ່ເມືອງນອງພຸ້ນ? ແມ່ນ. ພໍໄປກັບໃຜນະ? ກັບໝູ່. ເອີ ໄດ້ຢູ່ບໍ່? ໄດ້ຢູ່. ມາແຕ່ຂາຍໝາກສາລີ ແລ້ວກໍລ້າງຖ້ວຍຊ່ອຍລຸງເຮີມ ໃຫ້ລຸງເພິ່ນຊື້ຊ່ອຍໝາກສາລີສີ່ຖົງ. ແວະເຮືອນລຸງເຮີມຕິ? ແມ່ນ ແລ້ວກໍກິນເຂົ້າເຮືອນລຸງ. ໄປແຕ່ເຊົ້າ ໄປແຕ່ເຊົ້າ ບໍ່ໄດ້ກິນເຂົ້າເລີຍ. ເຫັນຢູ່ ເຫັນໃນຄລິບຢູ່. ເອີ ໄປຜູ້ດຽວເລີຍ? ໄປສອງຄົນ. ກັບໃຜ? ໝູ່ ຜູ້ທີ່ເຂົາມັກມາຫຼິ້ນນຳນ້ອງຫັ້ນເດ ຢູ່ເນາະ. ເຊົ້າ ເຊົ້າ. ຫານກັນບໍ່ ຫຼືແນວໃດ? ຫານກັນ. ເອີ ກໍຄືແບບອອກຊ່ອຍກັນເນາະ. ແມ່ນ. ອອກຄົນລະເຄິ່ງ. ໄປຮັບຢູ່ໃນສວນເຂົາເຈົ້າ ຫຼືວ່າຢູ່ໃນອັນຕະຫຼາດ? ບໍ່ ຢູ່ໃນຕະຫຼາດ ເພາະວ່າສາລີອັນມາແຕ່ສະຫວັນເດ້. ໂອ້ ສັ່ງເຂົາເຈົ້າ ໃຫ້ເຂົາເຈົ້າຕັດໃຫ້ ແລ້ວເພິ່ນກໍເອົາຂຶ້ນມາ. ແບບນັ້ນເນາະ. ແມ່ນ ເຮົາຖ້າເອົາຢູ່ເຊໂປນຫັ້ນ. ກັບຄະແນນມັນໄດ້ກໍລອງເຮັດເອົານີ້ແຫຼະເນາະ ວ່າມັນແນວໃດມັນຊິໄດ້ເງິນຫັ້ນນະ ພີ່ນ້ອງເອີຍເນາະ. ຄັນວ່າບໍ່ຢາກອາຍເນາະ ກໍຫາ ບໍ່ໄດ້ກໍຂາຍເອົາ ພີ່ນ້ອງ ເອີຍເນາະ. ກະຈອກອັນເກີດມາ. ເອີ ຄົນເຮົານີ້ກິນເບິດ ແມ່ນຫຍັງກໍໄດ້ ພີ່ນ້ອງເອີຍເນາະ. ໄປຕະຫຼອດ. ບາງຄົນກໍຢ້ານເດ້ ມັນໄຕ່ດຸກດິກດຸກດິກດຸກດິກໃຫ້ຢ້ານເນາະ. ຍະ ຍະ ແມ່ຍະ ແຕ່ໝູ່ເຈົ້າຍະບໍ່ໄດ້ ຍະບໍ່ໄດ້ ບໍ່ໄດ້ ໝູ່ເຈົ້າຍະບໍ່ໄດ້ ເຈົ້າຍະນະ ເຍີບ ເຍີບ ໝູ່ເຈົ້າຍະບໍ່ໄດ້ ເບເອດອນດາວ ເອດ ເອດດາວບໍ່ຍະ ບໍ່ຍະ ບໍ່ຍະບໍ່ໄດ້ ໝູ່. ເອີ ພີ່ນ້ອງເອີຍເນາະ ເຮົາກະເນາະ ກະຊິຂໍໂຕແລ້ວແຫຼະ ພີ່ນ້ອງເອີຍເນາະ ກະເອົາເງິນໃຫ້ລູກເນາະ. ເຈົ້າ ລູກເຈົ້າຊື່ຫຍັງ? ອັນນາ. ຮະ? ນາ. ຊື່ນາ. ແມ່ນ. ອໍ ນີ້ ເອົາໃຫ້ລາວແດ່ ຊື້ຂະໜົມເດີ. ເອີ ຂອບໃຈ. ເອີ ເອົາ ພີ່ນ້ອງເອີຍເນາະ ຊື້ຂະໜົມກິນ ບໍ່ໄດ້ຊື້ຂະໜົມມາ ພີ່ນ້ອງເອີຍເນາະ. ກິນແລ້ວ. ໂອເຄ ໂອເຄ ໄປຈ້ະ ໄປໄດ້ອ້າຍ ໄປປະໄດ້ໄດ໋. ເອົາ ກິນເຂົ້າກ່ອນ. ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ. ກ່ອນ ເຂົ້າກ່ອນ ໄປເດ້ ເອົາ ແລ້ວກິນເຂົ້າກ່ອນ ມາໄດ້ໃຫ້ຈ້າໂລດນີ້ ແມ່ນົມນີ້ ພີ່ນ້ອງເອີຍເນາະ. ແມ່ໄປເຊຍຫຍ້າ ສວນຫັ້ນ ໝາກເຜັດ ໝາກເຂືອ ນີ້ ແລ້ວເປັນແນວໃດໜ້າຕາ ພີ່ນ້ອງເອີຍ ນີ້ ໄປ ຄັກປານຫຍັງ ບາງຄົນບໍ່ກ້າກິນເດ້ນີ້ ບໍ່ບຸນເຂົາຢ້ານ ມັນເປັນໜອນ ມັນເປັນອັນບົ້ງໄປນີ້ນະ ເມືອໃຫ້ລູກ ລູກມາລາວຫັ້ນ ໂອ້ຍ ຢ້ານແມ່ເອີຍ ບ່າວຈັນຢ້ານ ບ່າວຈັນກໍຢ້ານບໍ່ ບ່າວຕູນກໍຢ້ານ ເພິ່ນແດ່ໃຫ້ລູກລຸງເຮີມຫັ້ນແດ່ຄົວ ໃສ່ ຊິມເບິ່ງກ່ອນ ແບບນີ້ກໍແຊບ ຄັກໆ ພີ່ນ້ອງເອີຍ ຄັກປານຫຍັງ ເອົາຕະກຽວເຈົ້າຕ້ອງລອກແມ່ຈຸ້ງ ເອົາ ໂອເຄ ພີ່ນ້ອງເນາະ ຂໍໂຕລ່ຳລາແລ້ວເນາະ ຢູ່ດີມີແຮງເບິດທຸກຜູ້ທຸກຄົນ ຂອບຄຸນຫຼາຍໆເດີທີ່ຕິດຕາມເນາະ ໄປນ້ອງງົວໄປ ສະບາຍດີເດີ ສະບາຍດີ ສະບາຍດີເດີແມ່ນົມເດີ ໂອ້ຍ ເນາະ ໄປພີ່ນ້ອງເອີຍເນາະ ຂອບຄຸນຫຼາຍໆທີ່ມາຮັບຊົມຄລິບເນາະ ຝາກກົດໄລກົດແຊແດ່ເດີພີ່ນ້ອງເດີເນາະ ສະບາຍດີ ພໍ້ກັນໃໝ່ເນາະ ໄປເອົາບຸ